ສະບາຍດີຈ້າພີ່ນ້ອງ ສະບາຍດີເດີ ຍາມແລງໆ ຫຼັງຈາກສາວສຸພານີມາແຕ່ໂຮງໝໍແລ້ວພີ່ນ້ອງເອີຍ ພາແມ່ໄປຫາໝໍນັ້ນ ແລ້ວກໍມາແລ້ວຈ້າ ຮອດບ້ານຮອດເຮືອນແລ້ວ ພາແມ່ແກ້ວມາຮອດເຮືອນແລ້ວ. ຕອນນີ້ກໍຢູ່ຕະຫຼາດກັບນ້ອງຕາວັນ ກໍຊິມາຖ່າຍຄລິບເລາະຕະຫຼາດໃຫ້ພີ່ນ້ອງເບິ່ງກ່ອນ ຈາກທີ່ວ່າຢູ່ແຕ່ໂຮງໝໍມາຫຼາຍມື້ຫຼາຍວັນ ມາເບິ່ງກັບເຂົ້າກ່ອນພີ່ນ້ອງ. ບັດນີ້ຊິມາຊື້ກັບເຂົ້າແລງ ຊື້ກັບເຂົ້າແລງມາສູ່ກັນກິນກ່ອນ ມາຊື້ຂອງໃຫ້ຄຸນແມ່ເລີຍ. ບາດນີ້ຈັກເຮົາຊິເຮັດຫຍັງແດ່ເນາະໃຫ້ລາວກິນ ມັນກະຊິເບິ່ງເອົາຕາມທີ່ໂຮງໝໍເພິ່ນເຮັດໄວ້ໃຫ້ຫັ້ນແຫຼະພີ່ນ້ອງ ເພາະວ່າເພິ່ນເຮັດເຮົາກະໄດ້ຊີມນຳເພິ່ນແລ້ວ ລົດຊາດເປັນແນວໃດເນາະ. ເຂົາຈະບໍ່ກິນເຜັດກິນເຄັມ ບໍ່ກິນມັນເນາະ ເຮົາກໍຈະກິນແບບແກງແບບຫຍັງທຳມະດາ ຫຼືວ່າໜຶ້ງ ຫຼືວ່າຫຍັງ ເອົາປະມານນີ້ແຫຼະ. ປູປາໜ້ານີ້ເອົາກະຕົ້ມກະໜຶ້ງ ໄກ່ເກີຍກໍໄດ້ ແບບບໍ່ໄດ້ໃຫ້ກິນແບບທອດນະພີ່ນ້ອງ. ແລ້ວເຮົາກໍຊິມາເລາະເບິ່ງຕະຫຼາດເຮົາຊິມີຫຍັງ ຕະຫຼາດບ້ານຄັນທະຈານ ຕະຫຼາດຊຸມຊົນ ຕະຫຼາດແລງພີ່ນ້ອງເອີຍ. ຢາກໄປແຫຼະ ຈະມີຮ້ານຫວຽດນຳ ຮ້ານຫວຽດ ເພິ່ນຕັ້ງຢູ່ໃກ້ຕະຫຼາດເລີຍ ດຽວນີ້ຕັ້ງຢູ່ຕະຫຼາດ ເອົາດິນຕະຫຼາດແບບເຊົ່າຫັ້ນນະ ເຊົ່າເປັນຕຶກເປັນຫຍັງ. ໂອ້ຍ ເຈັບກະເພາະເດ້ຕາວັນເອີຍ. ຕາວັນ ສະບາຍດີປ້າລຸງກ່ອນລູກ ສະບາຍດີປ້າລຸງ. ຫາມຊິໄປຊື້ຫຍັງກິນແລງລະລູກຫຼ້າ ຫຶ? ມາແລ້ວ ເມີນດູ ໄດ້ແລ້ວ ມານະ ຮະ ມາຮອດກັນແລ້ວກິນເຂົ້າບໍ່? ເອີ ນັ້ນນະ ເຂົ້າຕັນ ເພິ່ນກິນເຂົ້າກັບນ້ຳຊີອິ້ວ ກິນແລ້ວ ກິນບາງຢ່າງນີ້ ເຮົາກໍລົງມາຊື້ແນວກິນກ່ອນ ຊື້ແນວຂຶ້ນເມືອເຮັດ. ໄດ້ຫຍັງເນາະ ໂລເທົ່າໃດໝູ? ຮະ? ໂລລະ 100 ຊີ້ນໝູ ໂລລະ 100 70. ຈັກຊິເອົາຫຍັງໄປກິນ ເບິ່ງຊື້ຊີ້ນໝູກ່ອນ ຈັກລົງມາຈັ່ງເອົາບໍ່ຕາວັນ ຫຼືເອົາເລີຍ? ຢ່າໄປລູບຂອງເພິ່ນຕິລະລູກ. ເບິ່ງໄຂ່ກ່ອນ ມັນເປັນຕາຢູ່ບໍ່? ເປັນຫຍັງ? ໜ່ວຍນ້ອຍ ໜ່ວຍໃຫຍ່ແທ້ເຖົ້າ ສະບັດໜ່ວຍນ້ອຍຕາຍແທ້ ເທົ່າໃດ? ໜ່ວຍດຽວ. ແມ່ນມັນໜ່ວຍນ້ອຍ ໜ່ວຍຍ່ອຍ ມັນໜ່ວຍນ້ອຍເນາະ. ເອົາແຜງໜຶ່ງ ຫາເບິ່ງໂຕງາມໆໃຫ້ສັນແດ່. ນີ້ໆ ໂຕລຸ່ມນີ້ ຈັ່ງບໍ່ມີຂີ້. ເອີ ແຕ່ນັ້ນແຫຼະ ປະໄວ້ນີ້ເດີ. ຊື້ໄຂ່ພີ່ນ້ອງເອີຍ ແລ້ວກໍຊິຊື້ໝູ. ດຽວປະນີ້ກ່ອນ ບັດເຮົາອັນໜ້າຊິມາເອົາເດີ ຄັນລືມກໍເອີ້ນແດ່. ໂອເຄ. ຊື້ໝູໂລ ຊື້ໝູພີ່ນ້ອງເອີຍ ເປັນໂລ. 110 ເດ້ເນາະ. ເອົາອັນນີ້ນຳກ່ອນ ຂອງໃຜໂຕນີ້ເອີຍ? ເອົານຳ ຫາກໍບໍ່ເຫັນວ່າຊິຖາມແມ່ພອນ. ໄປຫາຝາກນຳເຂົາໄວ້ເດ້ ເພິ່ນບໍ່ຍອມຖື. ສົມຜັກຜູ້ໃດອັນ ຖົງເທົ່າໃດ? ຖົງ 5000. ເອີ ແລ້ວຈັ່ງເອົາລົງມາ ໄດ້ໆກ່ອນ ຍ່າງຂຶ້ນອີກກ່ອນ. ຕາວັນ ໝາກແຕງ ຕາວັນ ກິນຫຍັງຕາວັນເຮົາ? ແກງເຫັດອີກບໍ່ມື້ນີ້? ເທົ່າໃດເຫັດນະປ້າ? ໂຕນີ້ຂີດລະ 20 ບາດ ຂີດລະ 20 ບາດ ໂຕນີ້ຂີດລະ 25 ບາດ. ຂີດລະ 20 ບາດ ເອົາແບບນີ້ ປະສົມກັນ. ເຈົ້າບໍ່ໄດ້ໄປງານພອນບໍ່? ແລ້ວລະບໍ່? ພອນແລ້ວເດ້. ເອີ ນ້ອງຟ້າໄປຫາ ຄືຍັງບໍ່ເຫັນມາ. ເອີ ມາມື້ນີ້ແຫຼະ ອາທິດໜຶ່ງ ອາທິດໜຶ່ງ. ມ ບັດອັນນີ້ເດ້ ເອົາໃໝ່ກໍໄດ້ ຕົວນີ້ ເອີ ເອົາ 20 ພັນ ເອີ. ໃໝ່ຫຼືເກົ່າອັນນີ້? ດຽວເຮົາເບິ່ງ ມັນບໍ່ມີຈັ່ງມາເອົາ 100. ໂອ້ ຈະແມ່ນຍຸ້ມເລີຍໄດ້ 100 ນີ້ ເສັ້ນດຽວ ອຸກອັ່ງນະ ມັນຜູ້ສາວຂາຍນີ້ເດ້. ເອົາໄປນີ້ 20 ພັນ ຄ່າອັນນັ້ນ 100. ອ້າວ ໄດ້ເຫັດພີ່ນ້ອງເອີຍ. ຕາວັນໄປ ເອົາຫຍັງລູກເຈົ້າ? ເອົາ ເຈົ້າວ່າມາແລ້ວ ຫັນແລ້ວ ຮອດປະມານ ແຂງແຮງ ຍ່າງເອງ ຍ່າງລົງທ່າຂຶ້ນທ່າແຫຼະ. ເອີ ເພາະວ່າສອນຍ່າງຢູ່ຫັ້ນກໍຫຼາຍມື້ແລ້ວເດ້ ແລ້ວກໍມາຂຶ້ນທ່າລົງທ່າ. ອັນນັ້ນນະ ອັນນັ້ນນະ ກິນປາຈຸ່ມ ໄດ້ຫາກບໍ່ຫຼາຍ ກິນຫຍັງກໍໄດ້ເບິດ ຫາກບໍ່ຫຼາຍ. ອັນນີ້ຂາຍຈັ່ງໃດ? 10 ພັນ ຄືໜ້ອຍແທ້. ເອີ ອັນນີ້ເດ້ ເອີ ເອົານີ້ຊ່ອຍແມ່ນົມ. ມັນເປັນໄດ້ແຫຼະ ເກັບບໍ່ດີນະ. ມື້ ຂອງໃຜອັນນີ້ນະ? ແມ່ນີ້ແຫຼະ. ມັນມີຢູ່ບໍ່ໃນເຮືອນເຮົານະ? ເຮົາກໍຍັງບໍ່ຮູ້ ບໍ່ພາເອົາດອກ ເຮົາຊິແກງອັນນະ. ຊື້ແຕ່ຊ່ອຍເຈົ້ານີ້ແຫຼະ. ເອີ ເຮົາວ່າເລື່ອນໄປວ່າເຫັນອັນແວບໆຢູ່ ໄປໝູກພຸ ລາວເປັນຫຍັງ? ມັນນັດລາວ ລາວໄປນຳ. ເອີ ນີ້ຄືກັນແຫຼະ ອີກ 2 ອາທິດກໍນັດໄປອີກ ໄປເອົາຢາຕົວປວດຄໍໄທຣອຍ ເປັນຄໍໄທຣອຍອີກເດ້. ເອີ ນີ້ເດ້ ຂອງຍ່ານີ້ເທົ່າໃດ? ເຈົ້າຂາຍເທົ່າໃດອັນນີ້ນະ? ຂອງໃຜອັນນີ້? ຮະ? ພັນ ບັກເຂືອໃໝ່ໆ ເຂືອໃໝ່ ມາແລ້ວ ເຂືອຂ້ອຍປູກໃນສວນ. ຫັນແລ້ວ ຈົມ ໂອ້ຍ ໜ້າເສຍແລ້ວ. ເອີ ເປັນໄວ້ແຕ່ສະບາຍ ນີ້ແຫຼະຈົມ. ໂອ້ຍ ອີແມ່ລະ ລາວເປັນແຕ່ເຫິງແລ້ວ ຫາກບໍ່ທັນໄດ້ໄປ ແລ່ນພໍດີແລ້ວນຳອີແມ່ ພໍດີແລ້ວຍາມຍ່າແກ່ນຈັ່ງໄປ. ລາວເປັນໜິ້ວທໍ່ນ້ຳດີ ໄປ ຂອງເຮົາພາໄປອັນຄລີນິກກ່ອນແລ້ວ ຮູ້ແລ້ວ ແຕ່ວ່າມັນຫາກເຈັບ ມັນເຈັບ ມັນອັນນັ້ນເດ້. ເອີ ຮະ ອັນນີ້ກໍ 10 ບໍ? ປາດອອກເລີຍ ຜ່າອອກ ປາດອອກ ກໍເຊົາເລີຍເດ້ ເຫຼືອແຕ່ຖ້າໃຫ້ແຂງແຮງ ບາດແຜ. ຜັກອີ່ຕູມີຢູ່ ເຮົາຝາກແດ່ເດີຍ່າ ເຈົ້າຊິເມືອແຫຼະ ຍັງແລ້ວ ເຮົາຝາກແດ່. ໂອ້ ໄປຫາຈ່າຍຊອງກ່ອນ ໄປຫາແຈກອັນຈ່າຍຊອງດອງຊອງຂຶ້ນເຮືອນກໍຍັງບໍ່ທັນຈ່າຍ. ຕາວັນມາພີ້ລູກ ຕາວັນເອີຍ ມາແລ້ວ ມາແລ້ວມື້ນີ້ແຫຼະ ຫາກໍມາຮອດແລ້ວ. ຈ່າຍ ເອົາຊອງໃຫ້ກ່ອນ ຫາແນວໃໝ່ເຮົາກິນແດ່ ເຮົາບໍ່ໄດ້ກິນນຳໝູ່. ອີ ວ້າຍ ເອົາຫຍັງໃຫ້ກໍເອົານະ ເບິ່ງເອົາຊອງມາສົ່ງກ່ອນ ມີແຕ່ແນວຍາກໆ ຕົວໃດວະ ຕົວນີ້ບໍ່ແມ່ນ ງານຂຶ້ນເຮືອນອັນນີ້ນະ ຊອງກອງຈົນພູນຢູ່. ຂອງເຈົ້ານະງານດອງບໍ? ເຮືອນເຈົ້າສາວ ຄັນທາຈານ ເອົາຕົວນີ້ແຫຼະ ເອົາເດີ ເອົາຄ້ຳຄູນລູກຫຼານ ງານຂຶ້ນບ້ານໃໝ່ຂອງອັນນັ້ນບໍ ອັນນີ້ ຫາຈ່າຍໜີ້ກ່ອນ. ປາດທິໂທ ບໍ່ໄດ້ມາກິນນຳໝູ່ເພິ່ນກໍໃຫ້ໄດ້ ພີ່ນ້ອງເອີຍ ຂອບໃຈເດີ ສົ່ງຊອງ ຢູ່ດີມີແຮງ ຄ້ຳຄູນ ຜົວດຽວເມຍດຽວ. ມັນຍາກຄືເຫັນນັ້ນແຫຼະ ເຮົາກໍບໍ່ໄດ້ມາສົ່ງຊອງໝູ່ ບໍ່ຢາກ ກໍໄດ້ກິນ ອີ່ແມ່ບໍ່ກິນ ເຮົາກໍບາງຕອກ. ໂອ້ ເຮັດເຜື່ອເບິດເຜື່ອ. ດູແລດີອີ່ຫຼີ ເຂົາເຈົ້າກໍໄດ້ ສຳບາຍຢູ່. ຂຶ້ນທ່າລົງທ່າເອງ ບໍ່ໄດ້ອຸ້ມ ຍ່າງເອງລາວ ຍ່າງລົງກໍຍ່າງຂຶ້ນ. ຂຶ້ນເອງລົງເອງ. ບໍ່ໄດ້ອອງ ມີແຕ່ປະຄອງສອງຂ້າງ ແລ້ວກໍຄ່ອຍຍ່າງຂຶ້ນມາ. ເອົາປະໄວ້ນີ້ກ່ອນເດີ. ຫັນຢູ່ ມາແລ້ວກໍຫາຕຽງຫາຫຍັງໃຫ້ນັ່ງ ພໍໄດ້ຂຶ້ນງ່າຍລົງງ່າຍ ເຮັດໂຖສ້ວມໃຫ້. ນີ້ຫາຊື້ແນວກິນມາໃຫ້ເພິ່ນແລ້ວບາດນີ້ ກິນແບບຈືດໆກ່ອນ. ໄປ ລະຫຳຢາກໄດ້ຫຍັງລູກ? ດຽວປ້າເອົາຊອງໄປໃຫ້. ຮະ ຂະໜົມຫຍັງ? ຂະໜົມຢູ່ເຮືອນນະປ້າຊື້ແລ້ວ ເອົາແນວໃໝ່. ຂະໜົມນະມີຫຼາຍແລ້ວ ເຈົ້າກໍເອົາແນວໃໝ່ ຄັນຢາກກໍເອົາແນວໃໝ່ລູກ. ເອົາອັນນີ້ບໍ່? ເອົາອັນນັ້ນບໍ່? ເອົາແມ່ໃຫຍ່ຊອງນີ້ ເຮົາເໜັບຂີ້ແຮ່ນີ້. ເອົານ້ຳໃຫ້ແດ່ ຊອງຂຶ້ນບ້ານໃໝ່. ເອົານ້ຳເນາະ ເອົາມາ. ເທົ່າໃດ? ຂອງຕາວັນນະແມ່ໃຫຍ່ 5,000. ຈ່າຍຕະຫຼາດພີ່ນ້ອງເອີຍມື້ນີ້. ຕະຫຼາດບ້ານເຮົາກໍຊິປະມານນີ້ແຫຼະພີ່ນ້ອງ. ສາວຊຸມນີ້ກໍຈັບກ້ອງເອງ ກໍງຶກງັກງຶກງັກຢູ່ແນວນີ້ລະ. ປະມານນີ້ແຫຼະພີ່ນ້ອງ. ດຽວຊິມາຊື້ແຄລົງແຄຣອດ. ໂອ້ ຍາຍລາວກໍຂາຍອັນນະ. ຂາຍແນວໃດ? ແຄລົງແຄຣອດ. ອັນນີ້ເດ້ ຫົວອັນນີ້ເດ້ ອັນນີ້ 10,000. ເອົາເງິນບາດປ້າເອີ. ເຮົາບໍ່ມີເງິນກີບ ເບິດແລ້ວບໍ່ຈັກເງິນກີບ ເຮົາເບິ່ງກ່ອນ. ເບິດແລ້ວບໍ່? ຍັງຢູ່. ມີບໍ່ຜັກບົ່ວຈຽວ? ເທົ່າໃດນັ້ນນະ? ຜັກບົ່ວຈຽວບໍ່? ຕາວັນຖືຊ່ອຍປ້າແດ່ລູກ ເອົາມາເຮັດຕົ້ມຈືດໃຫ້ແມ່ໃຫຍ່ເຮົາ. 15,000 ເຫຼືອ 5,000. ຖື ເຫຼືອ 5,000. ອັນນີ້ເດ້ 20 ຫຼື 10? ກະຫຼ່ຳເຮົາໄດ້ແລ້ວ. ກະຫຼ່ຳໂລ 15,000. ກະຫຼ່ຳປ້ານະ ເພິ່ນເອົາໃຫ້ແຫຼະ ສົ່ງຊອງເພິ່ນກິນ. ເອົາໃສ່ນີ້ຫຳ ເອົາໃສ່ນຳກັນ ສະເປດຕົ້ມຈືດ ໄຂອອກ. ນ້ອງຕາວັນຈັກຢາກກິນ ຈັກຢາກຊ່ອຍອີ່ປ້າຖື. ໂອ້ຍ ເອງມາຊື້ແນວກິນ ແລ້ວກໍຊື້ເຄື່ອງຕົ້ມຈືດ. ເອົາແຫຼະ ເອົາສົ່ງຊອງຢູ່ ເຮົາກໍລືມອີກ ງານຂຶ້ນເຮືອນ. ເພາະວ່າເຮົາບໍ່ໄດ້ອັນນີ້ເດ້ ເຮົາຍາກນຳອີ່ແມ່. ເອົາຫອມຊອງໃຫ້ແມ່ຄຸນເພ. ມາສົ່ງຊອງຢູ່ຕະຫຼາດພີ່ນ້ອງເອີຍ ຊອງເຕັມຢູ່ໃນລົດ ບ້ານນັ້ນບ້ານນີ້ ໝ່ອງໄກກໍໂອນເອົາ. ເຊີຂາຍແນວໃດ? ໂຕໄດ້ຫຍັງ? ຊິໄດ້ຫຍັງ? ອັນນີ້ຊື້ຜັກຫອມເສີມໄປໃຫ້ໂຕລະ 18,000 ບາດ. ອັນມື້ຜູກແຂນອີ່ແມ່ກະຊິຜູກວັນພະຫັດ. ພະຫັດມື້ນີ້. ແລ້ວເຮົາຈັ່ງມາເຮັດແນວກິນໄວ້ເນາະ ເຮັດວັນພຸດເນາະ. ເສື້ອໜາຢ່າມານຳເດີ ມຶງມັດ. ຂອງອີ່ແມ່ໃຫຍ່ແກ້ວນັ້ນແຫຼະ. ຖົງເທົ່າໃດເອື້ອຍອັນນີ້ນະ? ຊົງເບິ່ງຄືຊົງໃໝ່ຢູ່ບໍ່ເຮີ້ຍພີ່ໂຕວະ? ເຈົ້າວ່າເງິນ 5,000 ເຮົາເບິດແລ້ວ ຈະເອົາຖົງດຽວ. ຊື້ກຸ້ງມາລາບ ຊື້ກຸ້ງມາລາບ. ເອງຊື້ເຫັດ ເອງຊື້ເຫັດມາແກງ ຄຶດຢາກ. ນ້ອງບີ ນ້ອງບີຈະຊື້ອະໄລ? ໂອ້ ນ້ອງບີຈະກິນກຸ້ງເດີ. ເງິນເດືອນອອກບໍ່ເນາະ ມື້ນີ້ກິນກຸ້ງ? ເງິນເດືອນຍັງບໍ່ອອກ ຕິດໜີ້. ເງິນເດືອນອອກບໍ່ເນາະ? ເດືອນຍັງບໍ່ອອກ ເດືອນນີ້ເນາະ. ຈັກວ່າເງິນເດືອນມັນຂະໜາດ ໂຕກໍຂຶ້ນມາກິນນຳກັນນຳເອງຕິ. ກິນຫຍັງ? ໂຕບໍ່ຢູ່ ມື້ແລງລາວຊິໄປນະ. ເອີ ງຊິແກງເຫັດແລະສູ່ກິນມື້ແລງ ແອງຊື້ເຫັດ. ເວົ້າພື້ນແນວກິນກໍຈັກເສບຫຍັງສູ່ກັນກິນ. ໂອເຄພີ່ນ້ອງ ແລ້ວສາວສຸນີກໍຊິຈົບຄລິບໄວ້ພຽງສ່ຳນີ້ກ່ອນ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເປັນກຳລັງແຮງໃຈ. ມື້ນີ້ກໍມາເລາະຕະຫຼາດພີ່ນ້ອງ ຊື້ເຫັດຊື້ອີ່ຫຍັງມາລຸງຕຸງຕວດ ແລ້ວກໍເອົາຊອງບັດເຊີນມາຈ່າຍ ມາໃຫ້ເຂົາເຈົ້າຢູ່ຕະຫຼາດ ເຂົາເຈົ້າກໍເອົາຂອງໃຫ້ເຮົາໄດ໋. ເຮົາກໍໄດ້ຫຼາຍຢ່າງມາລຸງຕຸງຕວດຢູ່ໄດ໋. ໂອເຄພີ່ນ້ອງ ບັນຍາກາດຕະຫຼາດແລງບ້ານຄັນທາຈານ ບ້ານສາວສຸປານີເອງເນາະພີ່ນ້ອງ ກໍເປັນຕາເລາະຢູ່ ມີເບິດຊຸແນວ ຄັນມາທັນກໍມີເບິດຊຸແນວ. ລົງຕະຫຼາດແລ້ວຄິດຮອດແມ່ແກ່ນ ເຄີຍຊື້ຂອງກິນໃຫ້ລາວຫັ້ນນະເຮີ້ຍ. ເອງນີ້ແຫຼະ ລົງມາຕະຫຼາດເອງຄິດຮອດອີ່ແມ່ແກ່ນ ເຄີຍຊື້ແນວກິນໃຫ້ລາວ ລົງມາແລ້ວຄິດຮອດລາວບາດນີ້ ລົງມາຕະຫຼາດກໍຕຳພີ່ນ້ອງເອີຍ ຄິດຮອດຍ່າ. ເຈີກັນຄລິບໜ້າພີ່ນ້ອງ ໄປຊື້ໝາກໄມ້ໃຫ້ອີ່ແມ່ອີກກ່ອນ.